ຫາກະເກັບແມງໄມ້ແລ້ວເນາະ ບັນຍາກາດຕອນເຊົ້າໆ ໄດ້ປະມານນີ້ແຫຼະ ປະມານຂີດໜຶ່ງສອງຂີດ ແມງໄມ້ໄດ້. ແຕ່ລະມື້ ແຕ່ລະເຊົ້າໆ ຈະໄດ້ປະມານນີ້ ວິຖີພູມປັນຍາຊາວບ້ານ ແບບຢູ່ທົ່ງໄຮ່ທົ່ງນາ. ແບບຢູ່ທົ່ງໄຮ່ທົ່ງນາເນາະ ຂອງແມງຈິງສອນ. ແມງຈິງສອນກັບແມງຈິງຫຼີດ.